ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕູກີຄືເກົ່າເດີ ບ່າວດອນ. ສະບາຍດີພີ່ນ້ອງ. ມື້ນີ້ພາກັນມາປະກອບຕູ້ເນາະພີ່ນ້ອງເນາະ ຫຼັງຈາກພາກັນໄປເໝົາມາຈາກມຸກດາຫານເນາະພີ່ນ້ອງເນາະ. ເໝົາມາແລ້ວ ແລ້ວກໍມາແຍກຍ້າຍເຮືອນໃຜເຮືອນມັນເນາະພີ່ນ້ອງ ມາປະກອບກັນເນາະພີ່ນ້ອງເນາະ. ມາເບິ່ງກັນວ່າບ່າວດອນຈະໃຊ້ເວລາປະກອບຕູ້ນີ້ຈັກຊົ່ວໂມງພີ່ນ້ອງ. ຕອນນີ້ຍັງງົມ ຍັງງົມ ຍັງງົງຢູ່ ຍັງງົມໆງວຍໆຢູ່ພີ່ນ້ອງ ຍັງງົງຢູ່. ເບິ່ງແບບກ່ອນ ໄປທາງໃດຕໍ່ວ່າຊັ້ນ. ຄິດອອກແລ້ວ. ເບິ່ງແບບກ່ອນ. ເບິ່ງແບບກ່ອນພີ່ນ້ອງ. ຄົນນ້ອຍເດ້ ຄົນນ້ອຍກິນນົມ. ອີຫຼ້າ ສະບາຍດີ ສະບາຍດີລູກ. ບໍ່ສະບາຍດີເດ້ຄົນນ້ອຍ. ສຸນາ ສຸນາ ສະບາຍດີ ສະບາຍດີ. ເອີ ຈຸບນຳ ຈຸບນຳ ຈຸບ. ເອີ ມາພີ່ນ້ອງ ມາເບິ່ງບ່າວດອນປະກອບຕູ້ບາດທີນີ້ ຊິເປັນຮູບແບບໃດເນາະ. ໂດຍ. ເຮັດຫຍັງ? ມາພີ່ນ້ອງ ຜ່ານມາ 3 ຊົ່ວໂມງແລ້ວ ຫາກະແລ້ວລີ້ນຊັກເນາະພີ່ນ້ອງເນາະ. ເພິ່ງຈະປະກອບລີ້ນຊັກແລ້ວເນາະພີ່ນ້ອງເນາະ. ຂອງໄທມັກຫຼາຍກະດອກ. ຂອງເຂົາດີ. ຈັກຊິເອົານັອດອັນໃດໃສ່ອັນໃດເນາະ. ສຸດທ້າຍມາຈະເຮັດໃຫ້ນັອດເຫຼືອເດີ. ແລ້ວໝ່ອງເນາະ ແບບວ່າຕ້ອງຈັບນັອດໃຫ້ມັນຖືກ ແບບວ່າຕາມທີ່ເພິ່ນປະກອບເນາະ. ເອີ. ອັນນັ້ນມັນຊິບໍ່ແໜ້ນນະ ມັນຊິໄປເຮັດໃຫ້ຮູມັນຫຼວມ. ໂອເຄ ແລ້ວ ແລ້ວລີ້ນຊັກແລ້ວ ແລ້ວແມ່ນບໍ່? ແລ້ວ ແລ້ວ. ນີ້ ມາຕໍ່ຂັ້ນຕອນຕໍ່ໄປເລີຍພີ່ນ້ອງ. ເອ ແລ້ວ ແລ້ວພີ່ນ້ອງ ລີ້ນຊັກ. ມາເຖິງກະມາຕໍ່ໂຕນີ້ບາດນີ້ ຈັບຂຶ້ນມາດູ ຕໍ່ຫຍັງຕໍ່? ນີ້ ຕໍ່ໂຕນີ້. ຮະ? ເອົາອອກມາຕິລະ ໃຜຮ້ອງ? ພີ່ນ້ອງ ຕໍ່ຝາມັນບາດນີ້ ຝາມັນຫຼືຫຼັງ ຂ້າງມັນເນາະ ຂ້າງ ຕໍ່ຂ້າງເລີຍພີ່ນ້ອງ. ຂ້ອຍບອກແລ້ວວ່າຫັນທາງໜ້າເຂົາ. ເລີ່ມເປັນຮູບເປັນຮ່າງແລ້ວພີ່ນ້ອງ ສູ້ໆ. ບ່າວດອນເປັນໄຂ້ຈົນສ່ວງໄຂ້ເລີຍພີ່ນ້ອງເອີຍ ໄອແຮກແຮກຢູ່ ເປັນໄຂ້ຈົນສ່ວງໄຂ້ຍ້ອນ ນີ້. ຫຶ ແຊບເລີຍ. ມັນຫັນທະລຸເລີຍ ດຽວມັນແໜ້ນໆ ມັນຫັນທະລຸ. ລອງມັນລຸຊະ. ເບິດສ່ຳນັ້ນແລ້ວ. ນີ້ ໂອເຄ ເລີ່ມເປັນຮູບເປັນຮ່າງແລ້ວ. ນີ້ ໄດ້ຂັ້ນນີ້ແລ້ວພີ່ນ້ອງ ໃກ້ຈະສຳເລັດແລ້ວ. ຄວາມພະຍາຍາມຢູ່ທີ່ໄຫນ ຄວາມສຳເລັດຕ້ອງຢູ່ທີ່ນັ້ນເນາະພີ່ນ້ອງເນາະ. ຈາກທີ່ພາກັນງົມໆທາຍໆນະ ສຸດທ້າຍມາກະເຖິງຂັ້ນນີ້ແລ້ວພີ່ນ້ອງ. ມາເບິ່ງຕອນທີ່ມັນແລ້ວເນາະພີ່ນ້ອງເນາະ. ນີ້ພີ່ນ້ອງ ແລ້ວລຽບຮ້ອຍແລ້ວໂຕໜຶ່ງ. ອັນນີ້ໃຊ້ເວລາໄປປະມານ 4-5 ຊົ່ວໂມງເນາະພີ່ນ້ອງເນາະ. ໂຕນີ້ເຮັດຍາກເນາະພີ່ນ້ອງ ເບິ່ງ. ຮະ? ນີ້ ມາເລີ່ມໂຕທີສອງກັນພີ່ນ້ອງ. ໂຕນີ້ກັບໂຕນີ້ ໂຕນີ້ກັບໂຕກ່ອນ ອັນໃດອັດງ່າຍກວ່າກັນ? ອັນໃດໃສ່ອັດງ່າຍກວ່າກັນ? ອັນໃດເຮັດຍາກກວ່າກັນ? ໂຕນັ້ນງ່າຍກວ່າ. ນີ້ພີ່ນ້ອງ ອັນນີ້ແລ້ວໄປຂັ້ນຕອນໜຶ່ງແລ້ວ ພີ່ນ້ອງ. ໃກ້ແລ້ວ ໃກ້ແລ້ວ ໃກ້ເປັນຮູບເປັນຮ່າງແລ້ວ. ໃກ້ຈະເສັດແລ້ວ. ໂຕນີ້ປະກອບງ່າຍກວ່າໂຕນັ້ນເນາະພີ່ນ້ອງເນາະ. ໂຕນັ້ນນະປະກອບນະ 5 ຊົ່ວໂມງເຕັມໆເລີຍພີ່ນ້ອງ ກວ່າຈະເສັດ. ອັນນີ້ເພິ່ງຈະຈັກຊົ່ວໂມງນີ້? 2 ຊົ່ວໂມງບໍ? 2 ຊົ່ວໂມງ ເອົາໄປເອົາມາຊິບໍ່ສ່ຳກັນບໍ? ຄົນປະກອບກໍເປັນປ່ວຍ ຄົນປະກອບກໍເປັນໄຂ້ ໄອອອກແຮກ. ມາເບິ່ງຕອນມັນແລ້ວເນາະພີ່ນ້ອງເນາະ. ນີ້ ໂອເຄພີ່ນ້ອງ ເສັດສິ້ນໄປເປັນທີ່ລຽບຮ້ອຍແລ້ວເນາະ ໃນການປະກອບຕູ້ຂອງເຮົາເນາະພີ່ນ້ອງເນາະ ຂອງບ່າວດອນ. ໄອ້ຕູ້ໂຕອັນ ໂຕສັ້ນນະ ສາວຕຸກອັນຊ່ວຍກັນປະກອບກັບເພິ່ນເນາະພີ່ນ້ອງ ແລະຕູ້ໂຕຍາວນີ້ເພິ່ນປະກອບຜູ້ດຽວເນາະພີ່ນ້ອງເນາະ. ຕູ້ສັ້ນນະພໍດີ 5 ຊົ່ວໂມງ ຕູ້ຍາວນີ້ຈັກຊົ່ວໂມງ? ປະມານ 3 ຊົ່ວໂມງນະພີ່ນ້ອງ ເພາະວ່າຕູ້ສັ້ນນີ້ແບບວ່າຈະຫຼາຍຂັ້ນຕອນນະພີ່ນ້ອງ ຈະງົງໆແດ່ ກໍເລີຍພາກັນມາຄິດຊ່ອຍກັນ ພໍດີ 5 ຊົ່ວໂມງເຕັມໆເລີຍ. ເບິ່ງຄົນນ້ອຍກໍນອນຢູ່ນີ້ນະ. ໂອເຄ ແລ້ວລຽບຮ້ອຍແລ້ວເນາະພີ່ນ້ອງເນາະ ກັບການປະກອບຕູ້ເນາະພີ່ນ້ອງເນາະ. ຄືຕູ້ນີ້ກໍໄປຊື້ຈາກຝັ່ງໄທເນາະພີ່ນ້ອງເນາະ ຄືຂອງໄທນະ ອີ່ຫຍັງກໍໄວ້ໃຈໄປເບິດເນາະພີ່ນ້ອງເນາະ ຊື້ມາແລ້ວກໍແໜ້ນ ແລ້ວກໍໄດ້ດົນເນາະພີ່ນ້ອງເນາະ. ເຖິງຈະລາຄາແພງ ແຕ່ວ່າຊື້ມາແລ້ວມັນກຸ້ມດົນ ມັນໄດ້ດົນ ກໍຍອມເສຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ກະ ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະພີ່ນ້ອງເນາະ. ຝາກໃຫ້ພີ່ນ້ອງຊ່ວຍກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນ ສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ. ເອົາ ໃຫ້ບ່າວດອນປິດຄລິບ. ບ່າວດອນກໍຊິຂໍຈົບຄລິບຕົວນີ້ເດີພີ່ນ້ອງ. ຝາກໃຫ້ພີ່ນ້ອງກົດໄລ້ ກົດແຊ ກົດຕິດຕາມຊ່ອງບ່າວດອນ ສາວຕຸກແດ່ເດີ. ສະບາຍດີ ສະຫວັດດີຄັບ. ບ່າວດອນກໍເປັນໄຂ້ພີ່ນ້ອງເອີຍ. ບາຍບາຍ. ບາຍບາຍ.